ສະບາຍດີ, ມື້ນີ້ຂ້ອຍເອງຊິມາສອນບົດຮຽນທີ່ມີຊື່ວ່າ HTML ຫຼືວ່າ HTML5 ເນາະ. ກ່ອນທີ່ເຮົາຈະເຂົ້າໄປບົດຮຽນກັນນັ້ນ, ເຮົາມາເບິ່ງບົດແນະນຳກ່ຽວກັບ HTML ກ່ອນ. ເຮົາຈະມາປູພື້ນໃຫ້ແກ່ການຮຽນຂອງເຮົາກ່ອນ, ກ່ອນທີ່ຈະເຂົ້າບົດຮຽນແທ້ໆເນາະ. ໃນການສອນນີ້ ເຮົາຈະສອນຕັ້ງແຕ່ເລີ່ມຕົ້ນຈົນຮອດຂັ້ນສູງ. ໃນບົດຮຽນນີ້ເໝາະສຳລັບຜູ້ທີ່ຫາກໍເລີ່ມຕົ້ນຮຽນ HTML ໃໝ່ ຫຼືວ່າຄົນທີ່ເປັນນັກພັດທະນາມືອາຊີບ. ຫາກເຈົ້າຍັງໃໝ່ກັບການຮຽນຮູ້ HTML ເນາະ, ເຈົ້າສາມາດຮຽນຮູ້ HTML ລະດັບພື້ນຖານຈົນໄປເຖິງລະດັບມືອາຊີບໄດ້. ຫຼັງຈາກຮຽນຮູ້ HTML, CSS ແລະ JavaScript ແລ້ວ, ຈະສາມາດສ້າງເວັບໄຊເຊີງໂຕ້ຕອບ ແລະ ແບບໄດນາມິກຂອງຕົນເອງໄດ້. ແຕ່ວ່າໃນຕອນນີ້ ເຮົາຈະເນັ້ນບົດສອນກ່ຽວກັບ HTML ເທົ່ານັ້ນເນາະ. ເຮົາໄປເບິ່ງສິ່ງສຳຄັນຂອງ HTML ກ່ອນວ່າມັນເປັນແນວໃດ. HTML ນີ້ ມັນເປັນພາສາທີ່ໃຊ້ໃນໂລກອິນເຕີເນັດ. ມັນສາມາດເອົາຮູບພາບ, ເອກະສານ ຫຼືວ່າຂໍ້ມູນຕ່າງໆ ລົງໄປສະແດງໃນໂລກອິນເຕີເນັດໄດ້. HTML ຫຍໍ້ມາຈາກ Hypertext Markup Language ເຊິ່ງ HTML ນີ້ ເຂົາເຈົ້ານຳໃຊ້ໃນການສ້າງໜ້າເວັບເພຈ ຫຼືວ່າເວັບແອັບພລິເຄຊັນຕ່າງໆເນາະ. HTML ນີ້ເປັນພາສາທີ່ໃຊ້ຢ່າງແຜ່ຫຼາຍຢູ່ໃນການສ້າງເວັບ ແລະ HTML ນີ້ ມັນຍັງສາມາດສ້າງເວັບໄຊແບບຄົງທີ່ ຫຼືວ່າແບບສະຕາຕິກເນາະ, ເຮົາສາມາດສ້າງດ້ວຍ HTML ເທົ່ານັ້ນ. ໃນທາງເທັກນິກແລ້ວນີ້ HTML ມັນເປັນພາສາ Markup ແທນທີ່ມັນຈະເປັນພາສາໂປຣແກຣມມິງ, ແຕ່ມັນບໍ່ແມ່ນເນາະ, ມັນເປັນພາສາ Markup. ເຮົາໄປເບິ່ງຕົວຢ່າງຄ່າວໆຂອງ HTML ເນາະ. ໃນການຮຽນ HTML ນີ້ ເຮົາຈະໃຊ້ເຄື່ອງມືທີ່ຊື່ວ່າ Visual Studio Code ໃນການສອນ. ໂອເຄ, ເປີດໜ້າໃໝ່ຂຶ້ນມາ, ຫຼັງຈາກນັ້ນກົດເຊບກ່ອນ. ໃນການຕິດຕັ້ງເຄື່ອງມືນີ້ ເຮົາຈະມາແນະນຳກັນອີກໃນຄລິບຕໍ່ໄປເນາະ. Introduction. ປະມານນີ້ເນາະ. ໃນຄລິບໜ້າເຮົາຈະມາເບິ່ງການຕິດຕັ້ງເຄື່ອງມືໃນການຮຽນ ແລະ ຕິດຕັ້ງເຄື່ອງມືຊ່ວຍເຫຼືອຕ່າງໆເນາະ. ໃນ heading ໜຶ່ງນີ້ເຮົາຈະໃສ່ວ່າບົດແນະນຳ. ການຮຽນ HTML ເລີ່ມຕົ້ນສູ່ມືອາຊີບ ປະມານນີ້ເນາະ. ຈາກນັ້ນກົດເຊບ. ໂອເຄ, ເຮົາຈະມາຣັນໃຫ້ເບິ່ງວ່າໜ້າຕາຂອງມັນຈະເປັນແບບໃດ. ໂອເຄ, ຣັນແບບນີ້ກໍໄດ້. ນີ້ເນາະ ທີ່ເຮົາຂຽນໄປເມື່ອກີ້ນີ້ ກໍຄືບົດແນະນຳ ແລ້ວກະການຮຽນ HTML ເລີ່ມຕົ້ນສູ່ມືອາຊີບ. ໃນບົດສອນ HTML ນີ້ເນາະ ຄົນທີ່ຮຽນຈະໄດ້ຮັບຕົວຢ່າງຂອງ HTML ຈຳນວນຫຼາຍ, ຢ່າງໜ້ອຍກະໜຶ່ງຕົວຢ່າງສຳລັບແຕ່ລະຫົວຂໍ້. ພ້ອມຄຳອະທິບາຍເນາະ ແລະ ຍັງສາມາດເຮັດຕາມຄລິບວິດີໂອ ແລະ ໄປລອງແກ້ໄຂ ລອງຫຼິ້ນກັນເບິ່ງໄດ້. ການຮຽນ HTML ນີ້ແມ່ນມ່ວນ ແລະ ກະງ່າຍທີ່ຈະຮຽນຮູ້ເນາະ. ກະໂອເຄ ສຳລັບຄລິບນີ້ ສຳລັບຄລິບບົດແນະນຳກ່ຽວກັບ HTML ເຮົາກໍຈົບພຽງເທົ່ານີ້ເນາະ. ໃນຄລິບໜ້າເຮົາຈະມາສອນຕິດຕັ້ງເຄື່ອງມືທີ່ໃຊ້ໃນການພັດທະນາກັນ. ສຳລັບຄລິບນີ້ຂໍລາໄປກ່ອນ. ສະບາຍດີ.